ວ້າວ ດຽວພີ່ນ້ອງໄດ້ເບິ່ງ garlic bread. Look everyone, today I'm eating garlic bread. Really delicious. ໂອເຄ ຈະກິນເບິ່ງ. ໂອ້ ມາປາດກ່ອນໃຫ້ເບິ່ງ. ບັກໃຫຍ່ ຕຽມໃຫຍ່ແມ່ຂ້ອຍລາເຮັດແລ້ວເມື່ອກີ້ນີ້. Yep, everyone, this is garlic bread with vegetable on it and everything, cheese, everything, just like garlic bread. ແມ່ຂ້ອຍລາວຊິປາດເນາະ. My mom's gonna cut it. Yep, ລາວ cut it to little slice. ລາວເຮັດຕັດເປັນປ່ຽງໝົດເນາະ. ວ້າວ ເຫັນໜ້າ ອັນນີ້ ກິນເບິ່ງແຊບບໍ່? ວ້າວ ວ້າວ very ແຊບ very delicious everyone. ເດ້ ມາເດີ ມາເດີ ທຸກຄົນ ພີ່ນ້ອງປ້ອງປາຍ ແມ່ສ່ຽວປ້າເວລາມາໝົດທຸກຄົນ ກິນ garlic bread. ນີ້ແຊບພີ່ນ້ອງ ກິນກ່ອນບໍ່ຮອດເວົ້າພີ່ນ້ອງ ແຊບ. ແຊບແບບໃດເຈົ້າວ່າ? ເອົາອີກເທດ ເປັນແບບໃດກໍແຊບ. ເອົາແຊບນີ້ເປັນແບບ salty ເປັນແບບ garlic ນີ້. ແລ້ວກໍມັນກໍບໍ່ໄດ້ແມ່ນຂິວ garlic. ບໍ່ມີຂິວ ເປັນແບບຫອມ ຫອມຜັກ. ອັນມີປູໝັກໜ້ອຍໜຶ່ງ ໃສ່ນ້ຳຕານຈັກໜ້ອຍ ພໍດີແຮງແຊບ. ແຕ່ເຮົາບໍ່ໃສ່ນ້ຳຕານ ໃສ່ແຕ່ເກືອ ກັບເນີຍ ບໍ່ມີເກືອ ກໍກອບ. ວ່າຈະເອົາໃສ່ດິບໃສ່ໂຕແວ່ນນັ້ນນະໄດ້ນະ ເຮັດແບບພິຊຊາ. ແຊບ ແຊບຄົນລະຢ່າງກັບພິຊຊາ. ແຕ່ວ່າ 10 ນາທີພໍດີແລ້ວ ໃສ່ໄຟ 500 ບໍ່ຄະ? Yeah, the perfect way to cook it is put it in the oven for 10 minutes. ເຮົາ reheat ໃຫ້ມັນຮ້ອນກ່ອນ. Oh yeah, but we have to reheat it up to 500. Oh yeah, 500 degree Fahrenheit. For 10 minutes. And then keep in the oven for 10 minutes. ໂອ້ໂຫ ດີແຊບ. ແຕ່ເວົ້າແບບໜຶ່ງນະ ເອົາໃຫ້ກິນຄຳແພ ຄຳແພໃສ່ພິຊຊານະ ໂຕນີ້ແຊບກວ່າພິຊຊາ. ເຈົ້າວ່າບໍ່? ຂ້ອຍຄິດວ່າ ເຈົ້າວ່າອັນນັ້ນແຊບຄົນລະແບບ ແບບໂຕນັ້ນແຊບມີນ້ຳໝາກເລັ່ນ ໂຕນີ້ແຊບນະ ແຊບມັນໆ ອ່ອນໆ. ເອີ ນີ້ແຊບມັນໆ ອ່ອນ ຍັງດີກວ່າ regular ເຂົາກິນ ຍັງມີ flavor ຫຍັງຕ່າງ. ໃສ່ກະທຽມ ໃສ່ກະທຽມຢູ່ມັນຫອມ. ເສຍຄ່າ ເສຍ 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 ເສຍມັນ crunch crunchy. The sound of the crunch. Do you hear it, everyone? ແມ່ຂ້ອຍລາວຕັດ ລາວ cut it. My mom is cutting the garlic bread. Okay, well, thank you for watching our channel. We appreciate you very much. ໂອເຄ ຂອບໃຈທຸກຄົນມາຕິດຕາມມາເບິ່ງເດີ. ໂອເຄ ບາຍບາຍ.